ໂຮມກັນດີບໍ່ ສະບາຍດີພໍ່ແມ່ພີ່ນ້ອງ ມື້ນີ້ຊິມາຣີວິວຫຼານນ້ອຍ. ເຮີ້ຍ ອາຈານໃຫ້ແຕ່ງແດ່ຊັ້ນນະ ຄ່ຳຈັ່ງຊິອອກ. ໂອ້ຍ ອີ່ແມ່ຊິມາ ອີ່ແມ່ ສະບາຍດີ ສະບາຍດີປ້າລຸງເອີຍ ສະບາຍດີເດີ. ລູກຂອງອ້າຍພີ່ນ້ອງ ເບິ່ງປິ່ນຂາ ຢ້ານອັນນີ້ຖືກ ໃສ່ເກີບ ມີລິນເຂົ້າກ້ອງແລ້ວນີ້ ໃສ່ເກີບໃຫ້ແດ່ ເດ້ພໍ່ເພິ່ນກະ ຄືພໍ່ຫຼືຄືແມ່ ມາໃສ່ເກີບເດີ ເຂົ້າກ້ອງ. ຕີມາແລ້ວ ອາມດີແມ່ອ້າຍ ຕີມາແລ້ວ. ໂດຍ ເອົາຢູ່ໃຫ້ໃນລົດນະ ນີ້ໆໆ ຢູ່ໄວ້ທາງນີ້ກໍໄດ້. ແຊນອີກ ແຊນ. ດຽວນຳ ດຽວນຳລົດ ເອົ້າ ໃສ່ເກີບໃຫ້ກໍບໍ່ເປັນ. ມາ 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 ຂ້ອຍຊິໃສ່ເກີບໃຫ້ເຈົ້າເດີ ຂ້ອຍຊິໃສ່ເກີບໃຫ້ເຈົ້າ. ເອີ ເຕະມາຕຸ່ມ ຕຸ່ມລາຍຈະເປັນຫຍັງ ສະບາຍແກ້ມຂ້ອຍນະ ໄປຮ້າຍໃດ. ເຈົ້າວ່າງແລ້ວຂໍກິນນາງເຄັມອີກເດືອນໜຶ່ງ ໜຶ່ງ ເອົາເກີບມາໃສ່ ໃຫ້ມັນລົງລ້ອນ ດິນຖືກຂີ້ດິນ. ເອີ ເອົາລົງລໍ້. ຈ້າ ຈັກເດືອນແລ້ວນີ້? ສະບາຍດີ ສະບາຍດີ ເອີ ຊິກິນເກີບ ຊິກິນເກີບ. ຮ້ອນ ອາກາດກໍຮ້ອນ. ຊື້ແນວໃດກໍ ຈັກເດືອນແລ້ວຕູ້? 7 ເດືອນແລ້ວເດີ ຂ້ອຍໄດ້ 7 ເດືອນແລ້ວ ແຕ່ວ່າຕຸ່ມເຕັມເບິດໜ້າເນາະ. ບໍ່ແມ່ນຍຸງຄົບ ເພິ່ນວ່າຈັກຕຸ່ມອີ່ຫຍັງ. ອ້າວ ໝາກບານຊິຖືກນ້ອງ ເຕະທາງພຸ້ນໄປ ເຕະທາງພຸ້ນເດີ. ບໍ່ໄດ້ຂີ້ໄຫ້ ຂີ້ໄຫ້ກໍບໍ່ໄດ້ຂີ້ໄຫ້ ທຳ ເອົາ ກິນເກີບ ກິນເກີບ ແອະ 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 ດູດມືເລີຍ ດູດມື ແອະ ແອະ ແອະ. ດົນໆເພິ່ນຊິມາເນາະ ເພິ່ນຢູ່ໄກອ້າຍກໍໄດ້ ໄປໄດ້ເມຍຢູ່ສະຫວັນພຸ້ນເນາະ ກໍໄດ້ລູກແລ້ວ ແລ້ວມີນ້ອງນ້ອຍແລ້ວ. ດົນໆຊິໄດ້ເຫັນກັນ ສາວໂຮມກໍບໍ່ຄ່ອຍໄດ້ເຫັນໄດ້ອຸ້ມຈັກເທື່ອນະ ຫາກໍຊິໄດ້ອຸ້ມຄັ້ງແລກ. ອີປ້າ ອີປ້າເອີຍ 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 ອີປ້າ ອີປ້າ ອີປ້າເອີຍ ອີປ້າເອີຍ ມາ ໄປ ໄປນຳປູ່ ໄປ ເອີ ແມ່ນບໍ່ ຜື່ນແມ່ນຍຸງບໍ່? ເຮົາກໍເຄີຍ ເຮົາກໍເປັນໄດ້ອັນແບບນີ້ ຍຸງມັນດຽດໃຫ້ໜ້ອຍໜຶ່ງ ມັນກະຕຸ່ມໜ້ອຍໜຶ່ງ. ແມ່ນ ມັນແດງ ແບບຜິວແພ້ງ່າຍ. ເອີ ບໍ່ໄດ້ຂີ້ໄຫ້ ໂອ້ຍ ໄປ ສາວຫົງກໍຊິໄປນາແລ້ວເນາະ ຊິຄ່ຳແລ້ວ ຊິໄປ ອອກໄປຫາແມ່ກ່ອນ ບໍ່ຮູ້ວ່າແມ່ຊິມາບໍ່ ແປັບດຽວແລ້ວກໍຊິເຂົ້າມາແລ້ວ. ເດ້ ຖ່າຍແດ່ ໝານ້ອຍ ມາໃໝ່ບໍ່? ປ້າຕຸ້ຍມາແຕ່ນາ ອີຫຍັງກໍ ສະບາຍດີປ້າລຸງເບິ່ງ ເອີ ເຫັດມາເບິ່ງ ມາເບິ່ງເຫັດເດີ ນີ້ໆໆ ທັງເຫັດເພາະ ນ້ຳນັ້ນ ເຫິງຫາກ ເຫິງຫາກ ວ່າລຸງຊາຍ ດຽວລຸງຊາຍຊິຂັບລົດອອກເດີ. ເຫັດປວກພີ່ນ້ອງ ເຫັດໂພໂລ ເຫັດລະໂງກ ຊິເອົາອັນນັ້ນອອກໄປສົ່ງອີ່ພໍ່. ເລື່ອງຫຍັງ ລາວມີເຄື່ອງບິນຢູ່ຫຍັງ ໝາກໂມ ບໍ່ ມື້ອື່ນ ມື້ອື່ນກໍບໍ່ໄດ້ອອກ ເປັນຫຍັງ ໄຖນາແຫຼະນະ ມັນກໍຈະໄດ້ຈັ່ງໃດ ຍັງບໍ່ໄຖນາກໍພໍ ເພິ່ນເອົາເຂົ້າມາແຕ່ນາພີ່ນ້ອງ ໄປຫາມາເບິດມື້ແລ້ວນີ້ເນາະ ໜ່ວຍຫຍັງເຂົາກໍໄປທາງຄ່ຳ ຄົນປ່າ ຜູ້ທາງພຸ້ນກະມາຫຼາຍຄົນເນາະ ມື້ນີ້ຊຸມແຊວເນາະ ເຂົາໄປຫາເກີນ ຈຶ່ງມາຫາລ້າງເຫັດ ໄວ້ນີ້ແລ້ວ ເຈົ້າຊື່ແນວໃດເກາະ? ຊື່ເທີ. ອັນນີ້ ນາງເທີບໍ? ເຊີ ເຊີຣີ ປາໂຕ ມາຕູດ ມາຕູດວະນີ້ ກະໂພດກະເຫຼືອບໍ່ຢ້ານ ຢ້ານກ້ອງລະປົບ ມາກໍມາ ຍັງປົບກັນນອກເລີຍ ດັງກໍຍັງດັງກໍມາຢູ່ ອັນນີ້ເຈົ້າພາບບໍ່ນີ້ບໍ່? ນີ້ເຈົ້າພາບ ໂດນ ແຕ່ບອກໃຫ້ແມ່ນະ ໄປແບກເຂົ້າຢູ່ເຮືອນອີບົວ ໄປຈັກທິດໜຶ່ງກໍໄດ້ກໍຄື ໄປໄດ້ ໄປໄດ້ຊິເອົານາງໄປຫ້ວຍ ມາຈີ້ແລ້ວແລ້ວ ວ້າ ເພິ່ນເຮັດ ເຮັດເຝີ ເຮັດເຂົ້າປຽກ ອັນນີ້ກໍຍັງບໍ່ໄດ້ລ້າງເດີພີ່ນ້ອງ ອັນໜ້າຕາກໍຊິເປັນແບບນີ້ ມາແຕ່ສະຫວັນມາເຮັດໃຫ້ກິນ ທຳມະດາເດ້ ຕິດລິຂະສິດ ຢ່າທ້ວງໄວ້ ຄັນທ້ວງແຮງເວກ້ອງໄປໃສ່ໄດ້ນີ້ ບັນຍາກາດພີ່ນ້ອງເອີຍ ບັນຍາກາດຢູ່ນອກ ປູ່ກັບຫຼານ ໄປນຳໃຜກໍໄປ ໃຫ້ ຣີວິວລົດເທ່ກ່ອນ ມີປ້າຍທະບຽນເສີຍເນາະ ທຳມະດາພີ່ນ້ອງເອີຍ. ຫາບໍ່ເປັນກໍວ່າແນວນີ້ພີ່ນ້ອງ ກຳລັງຊິລ້າງ ມັນຫຼາຍໂຕ ເອົາອອກໄດ້ເຮັດຫຍັງ ມັນກໍລ້າງຂອງແທ້ ມັນກໍຕ້ອງລ້າງນະ ໂອ້ຍ ຊານຕົວໜຶ່ງຕົກ ຫາຢູ່ແຖວໃດເກາະ? ພວກຫານ້ຳໃນກ້ານ ກູຫາກັບຫຍ້າຢູ່ແຖບທຽງ ນ້ຳເກົ່າ ຖາມບ່ອນນາລາວນະ ປ້າ ໄປເອົາກະດອກກະເດຍ ໄປເອົາໜ້າຕາຕາ ມັນເພິ່ນໃຫ້ກູແປ ໄປໄດ້ເຈົ້ານັ້ນໂຍ ເຈົ້າບໍ່ເຫັນກໍໄປເອົາເລີຍວ່າ ອັນນີ້ເບິດອັນ ເບິດພີ່ເບິດນ້ອງ ພີ່ນ້ອງເບິດພີ່ເບິດນ້ອງຫາຊ່ອຍກັນເນາະ ທັງອັນນ້າສາວ ທັງຍ່າ ທັງນ້າ ທັງແມ່ ທັງພໍ່ ຫາໄດ້ຈັ່ງໄດ້ສ່ຳນີ້ແຫຼະນີ້ນະ. ໂອ້ ຊິມາລ້າງ ມັນເລີ່ມຊິແກ່ລະເຫັດນີ້ນະ ເຫັດເຜາະນະ. ອັນນີ້ສາວຫົງບໍ່ທັນໄດ້ອາບນ້ຳພີ່ນ້ອງເອີຍ ໄປປ່ຽນຊຸດຊື່ໆ ມັນຮ້ອນ ມັນເອົ້າແຮງເນາະ ຝົນກໍຄືຊິຕົກນີ້ແຫຼະ ເລີ່ມອັນນັ້ນແຫຼະ ເລີ່ມມືດເລີ່ມຫຍັງແຫຼະ ລົມວອຍໆມາແຫຼະ. ມື້ນີ້ຮ້ອນເອົ້າເບິດມື້. ອັນນີ້ເຫັດປວກ. ມື້ນີ້ຮ້ອນຕັ້ງແຕ່ເຊົ້າມື້ນີ້. ຈ້າ ລ້າງເຫັດເຜາະ. ເຂົາເຈົ້າເຮັດເຂົ້າປຽກ ຈັກໜ້ອຍຊິລ້າງເຫັດກ່ອນຈັ່ງຊິໄປກິນເນາະ ບໍ່ຮູ້ວ່າຊິຍັງ. ຕອນນີ້ແມ່ກໍລ້າງແລ້ວເນາະ ສາວຫົງລ້າງກໍປະມານກອບສອງກອບນີ້ແຫຼະ ສາວຫົງກໍຟ້າວໄປກິນເຝີເນາະ ຫຼືວ່າໄປກິນກ໋ວຍຕຽວລະ ແລະ ສາວຫົງກໍປະໃຫ້ແມ່ລ້າງ ເພິ່ນກໍລ້າງຈົນແລ້ວ ຍັງອ່ອນຢູ່ ອ່ອນໆນີ້ນະ. ດຽວຊິເອົາລົງໝໍ້ແລ້ວເນາະ. ນີ້ ຄວາມຈິງແລ້ວເຫັດນະກໍບໍ່ໄດ້ຫຼາຍເນາະ ແຕ່ວ່າໝໍ້ນີ້ແບບອະລັງການແຮງ. ຕອນນີ້ກໍເອົາລົງໝໍ້ເລີຍ ມັນເລີ່ມຊິພົດແລ້ວເດ້. ເອົາແບບນີ້ເລີຍ ເອົາແບບນີ້ເລີຍ. ໂອ້ຍ ໝໍ້ກໍຮ້ອນ. ນີ້ເບິ່ງໝໍ້ ຈັກເບີອີສັງເນາະ ຮູ້ແຕ່ວ່າໃຫຍ່ແຮງ. ໂອ້ຍ ໝໍ້ນ້ຳກໍຮ້ອນແລ້ວ ດຽວຊິເອົາຝາມາປິດໄວ້ເນາະ ໃຫ້ມັນພົດກ່ອນ. ບໍ່ຮູ້ວ່າແມ່ໃສ່ເກືອແລ້ວບໍ່ ຫຼືວ່າຈັ່ງໃດ ຫຼືວ່າຕົ້ມຊື່ໆ ບໍ່ໄດ້ໃສ່ຫຍັງ. ສຳລັບຄລິບນີ້ກໍຂໍຈົບໄວ້ພຽງສ່ຳນີ້ເດີ ພໍ້ກັນໃໝ່ຄລິບໜ້າພີ່ນ້ອງ. ຣີວິວເຫັດປວກ ມື້ນີ້ສາວຫົງບໍ່ໄດ້ໄປຫາເຫັດປວກ ເພາະອອກມາກະຄ່ຳແລ້ວເນາະ ຄ່ຳແລ້ວວ່າຊິອອກຫາ ກະພໍດີແມ່ກໍເຂົ້າມາບ້ານ ກໍເລີຍພໍ້ກັນຢູ່ໃນເຮືອນນ້າສາວນີ້ ສາວຫົງກໍເລີຍວ່າບໍ່ໄດ້ອອກໄປ ແລ້ວກະອ້າຍເພິ່ນມາແຕ່ສະຫວັນ ແລ້ວກໍເລີຍມາລ້ຽງເຝີບໍ ຫຼືວ່າແນວໃດ ສາວຫົງກໍຍັງບໍ່ໄດ້ຖາມ ຊ້ຳບໍ່ຮູ້ວ່າເຝີໃຜເນາະ ກໍໜ້າຊິແມ່ນຫັ້ນລະ ແຕ່ວ່າໄປກິນມາແລ້ວ. ອ້າວ ຄຶບຄັບ.